ສະບາຍດີພີ່ນ້ອງ ທັກທາຍສະບາຍດີເດີ ສະບາຍດີວັນຝົນຕົກ. ໂອ້ ບໍ່ໄດ້ສິວ ມື້ນີ້ວ່າຊິອອກມາຫວ່ານປຸ໋ຍ ແຕ່ວ່າຝົນຕົກພີ່ນ້ອງ ເຮົາກໍເລີຍຊິໄປສີເຂົ້າ ໄດ້ເຂົ້າມາສອງສອບ ສີເຂົ້າຖ້າ ບາງທີຕອນທ່ຽງຕອນບ່າຍຝົນເຊົາ ເຮົາກໍຊິຫວ່ານປຸ໋ຍຕໍ່. ມື້ນີ້ສະພາບ ພີ່ນ້ອງ ວັນນີ້ຢູ່ໜ້າບ້ານເອື້ອຍປານີ ມາຖາມເພິ່ນ ເພິ່ນກໍເລີຍບອກວ່າໄປສີເຂົ້າກ່ອນ ຖ້າຝົນເຊົາຈັ່ງຄ່ອຍວ່າກັນ ວ່າຊິລົງນາຫວ່ານປຸ໋ຍ ວ່າຊິຫວ່ານປຸ໋ຍ. ຝົນກໍຕົກ ເບິ່ງນີ້ ນ້ຳໃນຫົນທາງກະຫົງ ພາຍຸເຂົ້າພີ່ນ້ອງເອີຍ. ຝົນຕົກຕັ້ງແຕ່ຕື່ນນອນມາ ຕັ້ງແຕ່ກາງຄືນພຸ້ນແຫຼະເນາະ. ພາຍຸເຂົ້າ ພາຍຸເຂົ້າ. ຕອນນີ້ກໍຍັງປ່ອຍໆຢູ່ ດຽວຊິໄປສີເຂົ້າ. ງາມເຕັມໄຮ່ນາ ຊື້ປຸ໋ຍໄວ້ຕັ້ງແຕ່ວານນີ້ ແຕ່ວ່າຍັງບໍ່ໄດ້ຫວ່ານເລີຍ. ສະພາບ ໃສ່ສົ່ງອັນຂາສັ້ນມາ ວ່າຊິມາສົບໃສ່ອັນຊຸດເກີບບຸດລົງຫວ່ານປຸ໋ຍຊັ້ນດອກ. ດີຖືອັນ ດີຖືກາງເກງຂາຍາວມາຢູ່ ສີເຂົ້າ. ດຽວຊິພາໄປເບິ່ງນ້ຳນາ. ອ້າຍ ຝົນມາອີກແລ້ວ ມາອີກແລ້ວຈ້າ. ເຂົ້າກັບປຸ໋ຍ ເຂົ້າສອງສອບ ປຸ໋ຍສອບໜຶ່ງ. ບັນຍາກາດດີມາກ. ໂອ້ຍ ເສື້ອກໍຂາດເນາະ. ຊິເບິ່ງນ້ຳ ນີ້ນ້ຳພໍດີເລີຍ ພໍດີຫວ່ານປຸ໋ຍເລີຍຈ້ະ. ດຽວລໍຖ້າຝົນຢຸດກ່ອນ ເຮົາຈັ່ງຊິລົງມາຫວ່ານ. ພີ່ນ້ອງເອີຍ ຫວ່ານເອງເດ້ນີ້ ປຸ໋ຍກໍໄດ້ຫວ່ານເອງຈ້າ ຫວ່ານຄົນດຽວອີກພ້ອມບັດນີ້. ທົ່ງນາເຮົາກໍຊິຢູ່ຫຼັງໂຮງສີເລີຍນີ້ ກໍຊິມີສວນໝາກນາວ ສວນຢາງພາລາ ບ້ານສວນກໍຊິຢູ່ລຸ່ມພີ່ນ້ອງ ບ້ານສວນຢູ່ແຄມຂອງ. ຕຽມອຸປະກອນມາພ້ອມ ອອກ ອ້າວ ມື້ໜ້າເຮົາກໍຫັກເອົາຢູ່ເດ້ ກ້ອນນີ້ເຮົາຍັງບໍ່ໄດ້ເອົາ ກ້ອນໃນເທິງນີ້ ເອົາໂລດ. ມື້ໜ້າເຮົາກໍຫັກເອົາສາມສີ່ໜໍ່ມາແກງ. ນີ້ປຸ໋ຍຕາມົງກຸດ ຕຽມຊຸດມາຢ່າງພ້ອມເລີຍພີ່ນ້ອງນີ້ ຊຸດມາລົງໄຮ່ນາ ແຕ່ຊິບໍ່ໄດ້ລົງຕອນນີ້ ດຽວຊິສີເຂົ້າກ່ອນ ເຂົ້າສອງສອບນ້ອຍ.